ບາຍດີຍາມເຊົ້າ ຢາມເລາະໜູ ຢາມໜູ. ໂອ້ ບໍ່ແມ່ນຄວາຍ ຖືກແລ້ວບໍ່ກັບເຮົາ? ຢາມໜູພຸກເນາະນີ້ ມາກັບອ້າຍບ່າວຄົນຫຼໍ່ ໃສ່ລຽບຫ້ວຍມານີ້ ນ້ຳໃສດີຂະໜາດ ປາກໍມີ ປານ້ອຍ ປາພັນນັ້ນຫຼາຍເນາະ. ຊິໄດ້ຢູ່ບໍ່ຈັກໂຕນີ້ ໂຕໜູນີ້ ເອົາບໍ່ປັນຢູ່ຫາດນີ້ເດ້ ໃສ່ເນາະ ລຽບນີ້ ຢາມເບິ່ງດູ ມັນນອນຢູ່ຫັ້ນລະບໍ່ ໂຕໜູນີ້ ຖືກໜູຖືກຄວາຍ. ນີ້ນະ ໃນປ່ານະ ລັນເດີ ເດ້ໆ ບໍ່ລັນຊ້ຳເລີຍ ກູໄໝ? ໂອ້ຍເນາະ ເກືອບ ບໍ່ລັນຫວາ? ບໍ່ ແລ້ວນີ້ ໂຕໜູພຸກຫວາ? ເອົ້າ ໂອ້ຍ ມົດເຈາະ ມົດເຈາະ ທ້ອງມັນເລະໝົດ. ມາແລ້ວໂຕໜຶ່ງ ໂອ້ໂຫ ໂອ້ໂຫ ມານໆໆໆ. ບັນຍາກາດ ໂອ້ ພູຜາງາມ ທຳມະຊາດບ້ານເຮົາ. ເຈາະທ້ອງ ໄດ້ມື້ນັ້ນກໍໜູເຈາະ ເອີ້ນມົດເຈາະໝົດ. ຫອຍມັນຫຼາຍໆ ແຕ່ບໍ່ຮູ້ວ່າຊິໄດ້ຢູ່ບໍ່. ໂອ້ ແລ້ວ ໄມ່ຖືກ. ມາແລ້ວ ມາແລ້ວ ໂຕທີສອງ. ໂອ້ ຖ່າຍແລ້ວລືມກົດນີ້. ມື້ນັ້ນກໍລຸ້ນນີ້ແຫຼະ ຖືກແລ້ວບໍ່ໄດ້ນີ້. ໂປດ ໂປດ ມາເຈີກັບບັກນີ້ ໄປ ຕະປູອີກ ໃສ່ຊິໄດ້ອີກ. ຈັບເກືອບກ່ອນ. ນີ້ຈະບໍ່ໃສ່ ໃສ່ ບໍ່ ນ້ອງໃສ່ບໍ່? ໃສ່ກໍ ນ້ອງເນາະ. ໃຫ້ບ່າວສຸດຫຼໍ່ເພິ່ນຢາມໄປ. ສອງຫຼັກຕົວນີ້ ສອງຫຼັກໃຊ່ບໍ່? ເອີ ຕົວນັ້ນບໍ່ຖືກ ຫຼັງໜຶ່ງ ຫຼັງນີ້ບໍ່ຖືກເລີຍ ຫຼັງນັ້ນເດ້. ບັກໂອດໂປດ ບັກທີສອງ ບັກທີສາມ ຖືກບໍ່? ບໍ່ຖືກເສີຍ. ໂອ້ ມັນເອົາຫອຍໄປກິນເບິດລະ ຫອຍໄປກິນເບິດລະ. ບໍ່ໄມ້ລັດຄືອ້າຍເຮັດ ຫອຍບັກຫຼາຍເທົ່ານີ້ນະ. ເຈົ້າບໍ່ດູຫັ້ນ ໂອ້ ນີ້ກະຖືກນີ້ ຖືກບໍ່? ໂອ້ ຕົວບັກໃຫຍ່. ເອີ ໂອ້ ນີ້ທຸກຄົນເອີຍ ຕົວບັກໃຫຍ່. ແນວນີ້ລະບໍ່ ມັນຈັ່ງມີແຮງ. ໜູພຸກ ໜູພຸກ ນີ້ເບິ່ງຫູມັນນະ. ໂອ້ ບໍ່ທັນຢາມແລ້ວ ຢາມແລ້ວ. ໂອ້ ມີແຕ່ບັກໃຫຍ່. ໂປດ ໂປດ ລຸ້ນນີ້ເລີຍ ຖືກ ມັນຕົ້ນມາໃສ່ນີ້ຄືຊິໄດ້ຢູ່ນ້ອງວະ ມັນຕົ້ນບໍ່ຄັກເທົ່າຫອຍ. ສາມບັກລະ ຕົວໝາກຫອຍ ສີ່ແຕ້ມແລ້ວ ສີ່ແຕ້ມແລ້ວ. ເອົາ ລວມກັບກະຈອດ ນີ້ບໍ່ໄດ້ໃສ່ເນາະ ບໍ່ ໄຫນ ໄປກັນຕໍ່ ຍັງຢູ່ທີ່ກໍ ເສ ຢູ່ຂ້າງຫັ້ນຕົວໜຶ່ງ ເອີ ຢູ່ນີ້ຫຼັງນີ້ ຖືກບໍ່? ໂອ້ ບໍ່ຖືກຢູ່ນີ້ ຄ້າງໃສ? ຄ້າງຂອນທາງເນີນ. ນີ້ກໍບໍ່ຖືກ ຖືກບໍ່? ບໍ່ ນ້ອງນີ້ໄດ້ສອງໂຕ. ກັນຕໍ່ ໄປກັນຕໍ່ ເຕັມຖົງເລີຍເພິ່ນເຮັດ ໄດ້ບໍ່ຈັກສີ່ຫ້າໂຕ ໃສ່ບ່ວງຊິງແມ່ນບໍ່ຕາຍ ຕີນແດກໆໆຢູ່ເລີຍ ເທິງຫັ້ນ. ອ້າຍກໍລອງໃສ່ເນາະ. ເອີ ຫັ້ນແຫຼະ ເຂົ້າໄປບວກຫັ້ນແຫຼະ. ເອີ ນ້ອງໃສ່ຂຶ້ນ ບວກມັນຖືກບໍ່? ໂປດ ໂປດອີກແລ້ວ ຖືກບໍ່? ອີກແລ້ວ ອີກແລ້ວ ໃສ່ເບິ່ງດູ ເຈົ້າເອີຍ. ໂອ້ ເອົາອອກມາ ໂອ້ ແນວນີ້ລະບໍ່? ໃສ່ຕາມທົ່ງນາ ຕີນຜາ ຕີນພູຕີນຜາ. ມັນຄືບໍ່ແກ່ຂອດນີ້ໄປວະ? ບັນຍາກາດງາມໆ ຕົວໃຫຍ່ບໍ່? ໂອ້ ມີແຕ່ລຸ້ນນີ້ເນາະ. ໂອ້ ອ້າຍທິດເຫັນຍາມແລ້ວນີ້. ອ້າຍທິດ ອ້າຍແກ້ວ. ອ້າຍແກ້ວ ລາວວ່າບໍ່ແຊບໜູນີ້. ໝູ່ວ່າຍັງແຊບ. ບັກໃຫຍ່ໆ ທັງໝົດ ສີ່ໂຕ ໄປ ຫ້າໂຕ ມີແຕ່ໂຕໃຫຍ່ໆ. ເທື່ອ ຢູ່ຫັ້ນບັກໜຶ່ງລະ. ໃສ່ ໂອ້ ໂຕນ້ອຍໂຕນັ້ນ. ເອົາມາ. ໂອ້ ໝານເລີຍ ບຸນທັນນີ້ສຸດຍອດ. ມາອີກລະ ມາເລື້ອຍໆ ເລື້ອຍໆ. ໃສ່ເບິ່ງ ໂອ້ ໂຕໃຫຍ່ຢູ່ເດ້ ເກືອບສ່ຳຕູນຫັ້ນເນາະ. ກໍບໍ່ນ້ອຍເດ້. ໄດ້ການ ໂຕໝາກຫອຍອອກຫຼາຍ. ໂອ້ ຊົງຊິແຊບເນາະ. ກໍບໍ່ນ້ອຍເດ້. ເຮືອນຫຼັງໜຶ່ງຍຳ ໃສ່ຢູ່ຫັ້ນນະ. ເຈີນັ້ນລະ ດຽວໄປເບິ່ງກັນ. ຖືກບໍ່? ຖືກບໍ່? ໂອ້ ໂຕນີ້ກໍເຮັດລະ. ແມ່ນນັ້ນກິນຫົວມັນໝົດ. ມົດກິນ ມົດກິນ. ໂອ້ ໂຕໃຫຍ່ເດ້ໂຕນີ້ນະ. ໂຈດເລີຍ ທຳມະຊາດເດ້ນີ້ ໝາກຫອຍເດ້ ນັ້ນ. ໂອ້ ໄດ້ຢູ່ ໄດ້ຢູ່. ເອົາເລື່ອງ ເອົາເລື່ອງ. ໜູພຸກ ໜູພຸກ ສີ່ຫ້າໂຕໄດ້ເນາະ. ບໍ່ ມັນບໍ່ມັກ. ບໍ່ມັກກິນມັນວະ. ບໍ່ມັກ ບໍ່ມັກຈັ່ງໃດວະ. ລາຍການເຕັມຖົງແລ້ວເດ້ນີ້. ໂພດ ເຕັມຖົງແລ້ວ ໄປກັນຕໍ່. ໄປກັນຕໍ່. ຖ້າເທິງຫັ້ນບໍ່ມີວ່າບວກຊັ້ນ ຖືກບໍ່? ບໍ່ຖືກ. ບໍ່ຖືກວ່າ ແລ້ວວັບ. ຜົນງານ ຜົນງານຍັງບໍ່ໝົດເດ້ນີ້. ໄປ ຢາມເບິ່ງ ເຫຍື່ອທຳມະຊາດ ເຫຍື່ອໝາກຫອຍ ຫອຍໂຕໃຫຍ່ເດ້ຢູ່ນີ້. ຮຽບຮ້ອຍແລ້ວບໍ່? ບໍ່ແມ່ນບ່ອນນີ້ບໍ່? ເຕີຫັ້ນບໍ່? ຮະ? ນີ້ແຫຼະ ໃນຮູນະ. ໂອ້ ບໍ່ເຫັນເດ້. ນີ້ ຖືກແລ້ວຫວາ? ຢູ່ນີ້ລະເດ້. ໂອ້ ໂອ້ ເອີຍ ໂຕນີ້ກໍໃຫຍ່ຢູ່ເດ້ລະ. ເອ ມີຫຼາຍເນາະ ໃສ່ອ້ອມແອ້ມແຖວນີ້ເດ້. ໂອ້ຍ ໂອ້ ບັກໃດກະ ໂຕໃດໂຕບັກໃຫຍ່. ບັກນັ້ນ ພໍໄດ້ປີ້ງໄດ້ ບ່າວຫຼໍ່ ມື້ແລງເມົາແລ້ວ. ມາໃສ່ກັບໜູຖືກນົກ ເອົາມາກວຍໃສ່ເດ້. ນົກຄໍແດງຫວາ? ອັນນີ້ອ້າຍເຮັດຕົກຫວາ? ໂອ້ ໜ້າຈະແມ່ນເຮັດຕົກໂຕນັ້ນ. ເພິ່ນນອນປະແງ່ງຢູ່ໃນຫັ້ນ. ມັນຄືວ່າຖືກນົກຫວາ ໃສ່ມາກວຍ. ໂອ້ ຄວາມວ່າໝານມື້ນີ້. ໄດ້ສຸກອັນພັນແນວ ນີ້ພີ່ນ້ອງ ນົກຄາງແດງ. ເອີ ສຸດຍອດ. ໄດ້ທຸກອັນພັນແນວ. ໄປ ແຊບຢູ່ໂຕນີ້. ເອົາ ງານອ້າຍບ່າວສຸດຫຼໍ່ນີ້ ໄດ້ຈັກໂຕມື້ນີ້? ໂອ້ ເຕັມອາຍະເລີຍ. ປໍ ນີ້ແຕ່ໂຕໃຫຍ່ໆ ໄລ່ເບິ່ງດູ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອ້ ໂຕທີເກົ້າ. ມັນໆ ມັນໆ ມີແຕ່ໂຕໃຫຍ່ໆເດ້ນີ້ ສ່ຳແຂນພຸ້ນແຫຼະ. ໂອ້ ບັນຍາກາດໃສ່ແຄມນ້ຳຫ້ວຍເນາະ ບໍ່ໄດ້ໄປໄກເດ້ ໃສ່ໜ້າຕີນບ້ານນີ້ ທຳມະຊາດງາມ. ດຽວເຈີກັນມື້ໜ້າ. ຊິບໍ່ບອກສູດວິທີໃສ່.